ມື້ນີ້ເນາະ ແອມໄດ້ພາລູກເມຍມາກິນບຸບເຟອາຫານທະເລແລ້ວ. ຂະໜົມນ້ອຍວ່າໃຜວ່າໄມ່ໃຊ່ພໍ່ຊັນ. ແຕ່ງໂຕສຸພາບມາເນາະມື້ນີ້ເນາະ ງາມບໍ່? ແຕ່ບໍ່ມີນົມເນາະ. ໂອ້ ເສຍດາຍແຮງ. ນີ້ທຸກຄົນ ມາຮ້ານນີ້ແລ້ວ ບຸບເຟອາຫານທະເລ ເປັນຮ້ານປະຈຳຂອງແອມນີ້ເນາະ ມາກິນຕະຫຼອດເລີຍ. ຈັກເທື່ອແລ້ວແມ່ເຮົາມານີ້? ປະມານຫ້າຫົກເທື່ອລະ. ຫ້າຫົກເທື່ອເນາະ. ຈຳບໍ່ໄດ້ລະເນາະ ມາດົນ ມາດຸໂພດ. ດຽວແອມຊິພາໄປເບິ່ງເນາະ ຮ້ານເພິ່ນມີຫຍັງ ເມນູຫຍັງແດ່ເນາະ. ມີປູສົດໆແບບນີ້ເລີຍ ນີ້ ຄວາມງາມ ແລ້ວກໍມີກຸ້ງໂຕບັກໃຫຍ່ໆເລີຍ ນີ້ ຊີ້ນງົວເນາະ ຂາງົວແບບນີ້ເລີຍ ນີ້ ປີ້ງແບບນີ້ເລີຍ. ແລ້ວກໍມີຫອຍນາງລົມງາມໆເລີຍ ນີ້ ແລ້ວກໍອາຫານທະເລຫຼາກຫຼາຍເລີຍນີ້. ຢາກກິນອັນໃດ ຢາກຕັກຕົວໃດກໍຕັກຕາມໃຈເນາະ ບໍ່ຈຳກັດ. ແຕ່ວ່າຕັກມາແລ້ວຕ້ອງກິນໃຫ້ໝົດເດີທຸກຄົນເດີ. ມີປາແຊລມອນນຳເດີທຸກຄົນເດີ. ນີ້ ເອົາເອື້ອຍ ມີທັງກຸ້ງລວກ ມີທັງກຸ້ງໜຶ້ງ ເຮົາກິນໄດ້ບໍ່ອັ້ນ ບໍ່ຈຳກັດເວລາ. ອາຫານໝົດ ທາງຮ້ານເພິ່ນຈະເຕີມໃຫ້ຕະຫຼອດ. ຕ້ອງເປັນຫ່ວງເລື່ອງອາຫານ. ປູລວກ ປູໜຶ້ງ ຕັກໄດ້ຕາມໃຈເລີຍ. ຖ້າໃຜທີ່ຢາກມາກິນກໍມາກິນໄດ້ເດີ. ຮ້ານບຸບເຟລາວຟູດ ອາຫານໂຄດແຊບ ປັບມັກ 10 ເລີຍ. ມື້ນີ້ແອມແຕ່ງໂຕສຸພາບ ໃຫ້ຄະແນນແອມແດ່ວ່າໃຫ້ຄະແນນເທົ່າໃດ ເມັ້ນບອກແດ່ເດີ. ເຄື່ອງດາດກໍມີຄົບເດີ ຢາກກິນແບບໃດກໍຕັກເອົາເລີຍ. ແລະທາງຮ້ານເພິ່ນຍັງມີປະເພດຕຳ ເຮົາສາມາດຕຳເອງໄດ້ເລີຍ ຕາມໃຈທີ່ເຮົາຕ້ອງການ. ໄປ ໄປກິນ. ມື້ນີ້ຄົນໂຄດຫຼາຍເນາະ ເພາະວ່າຮ້ານເພິ່ນແຊບເນາະ ຄົນກໍເລີຍຫຼາຍ. ເຮົາຢາກກິນປີ້ງ ຫຼືວ່າກິນດາດກໍໄດ້ເດີທຸກຄົນເດີ ຕາມໃຈທີ່ເຮົາມັກເລີຍ. ສຳລັບໃຜທີ່ຢາກມາກິນມາລອງເນາະ ບຸບເຟລາວ ລາວຟູດ ຢູ່ຫຼັງສີຫອມເນາະ ມາໄດ້ເດີທຸກຄົນເດີ ໂຄດແຊບ. ນີ້ກຸ້ງບັກໃຫຍ່ເລີຍ ມາກິນນຳກັນເດີທຸກຄົນເດີ ຢູ່ຫຼັງຕະຫຼາດສີຫອມເດີ. ມາ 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 ມື້ນີ້ພາເມຍມາກິນເນາະ ເມຍກໍຊິອາຍໜ້ອຍໜຶ່ງ ເພາະວ່າແອມແຕ່ງຕົວສຸພາບມື້ນີ້. ແຊບ. ມື້ນີ້ເນາະ ແອມໄດ້ພາລູກເມຍມາກິນບຸບເຟອາຫານທະເລແລ້ວ. ຂະໜົມນ້ອຍວ່າໃຜວ່າໄມ່ໃຊ່ພໍ່ຊັນ. ແຕ່ງໂຕສຸພາບມາເນາະມື້ນີ້ເນາະ ງາມບໍ່? ແຕ່ບໍ່ມີນົມເນາະ. ໂອ້ ເສຍດາຍແຮງ. ນີ້ທຸກຄົນ ມາຮ້ານນີ້ແລ້ວ ບຸບເຟອາຫານທະເລ ເປັນຮ້ານປະຈຳຂອງແອມນີ້ເນາະ ມາກິນຕະຫຼອດເລີຍ. ຈັກເທື່ອແລ້ວແມ່ເຮົາມານີ້? ປະມານຫ້າຫົກເທື່ອລະ. ຫ້າຫົກເທື່ອເນາະ. ຈຳບໍ່ໄດ້ລະເນາະ ມາດົນ ມາດຸໂພດ. ດຽວແອມຊິພາໄປເບິ່ງເນາະ ຮ້ານເພິ່ນມີຫຍັງ ເມນູຫຍັງແດ່ເນາະ. ມີປູສົດໆແບບນີ້ເລີຍ ນີ້ ຄວາມງາມ ແລ້ວກໍມີກຸ້ງໂຕບັກໃຫຍ່ໆເລີຍ ນີ້ ຊີ້ນງົວເນາະ ຂາງົວແບບນີ້ເລີຍ ນີ້ ປີ້ງແບບນີ້ເລີຍ. ແລ້ວກໍມີຫອຍນາງລົມງາມໆເລີຍ ນີ້ ແລ້ວກໍອາຫານທະເລຫຼາກຫຼາຍເລີຍນີ້. ຢາກກິນອັນໃດ ຢາກຕັກຕົວໃດກໍຕັກຕາມໃຈເນາະ ບໍ່ຈຳກັດ. ແຕ່ວ່າຕັກມາແລ້ວຕ້ອງກິນໃຫ້ໝົດເດີທຸກຄົນເດີ. ມີປາແຊລມອນນຳເດີທຸກຄົນເດີ. ນີ້ ເອົາເອື້ອຍ ມີທັງກຸ້ງ